ເນາະ. ຕັ້ງນະໂມພ້ອມກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວະຕະເມ ທານັງ, ທານັງເມ ປະລິສຸດທັງ, ນິບພານັງ ປະລະມັງສຸຂັງ, ນິບພານະປັດຈະໂຍ ໂຫຕຸ. ມະຍັງ ພັນເຕ ກຳມັນຈະ ກຳມະພະລັນຈະ ສັດຖະຫິຕວາ ສັງສາລະວັດຕະ ທຸກຂະໂຕ ໂມຈະນັດຖາຍະ ນິບພານັດສະ ສັດຈິກະລະນັດຖາຍະ ສັງຄັດສະ ສຳມຸເຂ ປັນຈະສີລັງ ສະມາທິຍິຕວາ ອິມານິ ທານະວັດຖຸນິ ສັງຄັດສະ ເທມະ. ອິທັງໂນ ປຸນຍັງ ນິບພານັດສະ ປັດຈະໂຍ ໂຫຕຸ. ອິມັງ ປຸນຍະປັດຕິງ ມາຕາປິຕຸ ອາຈະລິຍະ ໄອຍະກະ ໄອຍິກາ ຍາຕິມິດຕານັງ ເສສະສັດຕານັນຈະ ເທມະ ສັບເພປິ ເຕ ອິມັງ ປຸນຍະປັດຕິງ ລັດຖານະ ສຸຂິຕາ ໂຫນຕຸ. ຈັບອັນຂັນຂຶ້ນກໍໄດ້ເດີ ຈັບບໍ່ຈັບກໍໄດ້ ແລ້ວແຕ່. ຂ້າແຕ່ພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ເຊື່ອໃນກຳ ແລະ ຜົນຂອງກຳ ຈຶ່ງໄດ້ສະມາທານສິນຫ້າ ຕໍ່ໜ້າພະສົງ ແລ້ວຂໍຖວາຍວັດຖຸທານທັງຫຼາຍເຫຼົ່ານີ້ ແກ່ພະສົງ ເພື່ອຄວາມພົ້ນໄປຈາກທຸກໃນວັດຕະສົງສານ, ເພື່ອກະທຳໃຫ້ແຈ້ງເຊິ່ງພະນິບພານ. ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນນີ້ໃຫ້ແກ່ມານດາບິດາ, ຄູບາອາຈານ, ປູ່ຍ່າຕາຍາຍ, ຍາດສະໜິດມິດສະຫາຍທັງຫຼາຍ ທີ່ມີຊີວິດຢູ່ກໍດີ ທີ່ລ່ວງລັບໄປແລ້ວກໍດີ ພ້ອມທັງສັບພະສັດທັງຫຼາຍ. ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ເມື່ອໄດ້ຮັບສ່ວນບຸນນີ້ແລ້ວ ຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນເທີນ. ອິທັງໂນ ຍາຕິນັງໂຫຕຸ ສຸຂິຕາໂຫນຕຸ ຍາຕະໂຍ. ຂໍບຸນນີ້ຈົ່ງສຳເລັດແກ່ຍາດຂອງພວກຂ້ານ້ອຍທັງຫຼາຍ. ຂໍໃຫ້ຍາດຂອງພວກຂ້ານ້ອຍທັງຫຼາຍ ຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນເທີນ. ສາທຸ ສາທຸ ສາທຸ. ຟັງທຳໜ້ອຍໜຶ່ງເນາະ ຟັງທຳສັ້ນໆເດີ. ຂໍໂອກາດຄະນະສົງກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະທຳມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປຟັງທຳມະຈັກເລັກນ້ອຍ. ມຸນິນທະວັດທະນຳໂພຊາ ຄັບພະສຳພະວາສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມານັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ເອົາມືລົງກ່ອນກໍໄດ້ເດີ ນັ່ງຕາມສະບາຍ. ແຕ່ຄືຊິບໍ່ສະບາຍປານໃດ ແດດມັນຮ້ອນ. ມື້ນີ້ກະວັນທີ 31 ເດືອນ 1 ປີ 2026 ເນາະ. ຄູບາອາຈານກໍໄດ້ມາພັກມາເຊົາຢູ່ທີ່ວັດບ້ານຂອງພວກເຮົາ. ພວກເຮົາເອງກໍໃນນາມທີ່ເປັນພຸດທະສາສະນິກະຊົນ ຜູ້ມີຄວາມປະສົງຄວາມສຸກ ຕ້ອງການຄວາມຈະເລີນ ກໍເລີຍໄດ້ນ້ອມນຳເຂົ້າປາອາຫານຫວານຄາວມາຖວາຍແກ່ຄະນະພະເຈົ້າພະສົງ. ແທ້ທີ່ຈິງແລ້ວ ກຸສົນຢ່າງໃດຢ່າງໜຶ່ງ ເວລາຄົນສັ່ງສົມແລ້ວກະນຳຄວາມສຸກມາໃຫ້. ຢ່າງທີ່ຄູບາອາຈານເພິ່ນເວົ້າໃຫ້ຟັງມື້ເຊົ້ານີ້ເນາະ, ອານິສົງຂອງການໃຫ້ທານມີແນວໃດແດ່? ຜູ້ໃຫ້ຍ່ອມເປັນທີ່ຮັກຂອງມະຫາຊົນເນາະ, ສັດບຸລຸດທັງຫຼາຍກໍຄົບຫາເຂົາ, ກິດຕິສັບຊື່ສຽງກໍຟຸ້ງຂະຈອນໄປ, ໄປສູ່ສະມາຄົມໃດໆກໍບໍ່ເກີ້ບໍ່ເຂີນ ແລະ ລະໂລກນີ້ໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນໄດ້. ອັນນີ້ເປັນອານິສົງຂອງການໃຫ້ທານ. ແຕ່ຫຼາຍໆຄັ້ງຫຼາຍໆຄາວທີ່ພວກເຮົາໃຫ້ທານແລ້ວພວກເຮົາຍັງທຸກ. ອາດຕະມາເບິ່ງໜ້າພວກແມ່ອອກແລ້ວກໍຊິແມ່ນນັກໃຫ້ທານກັນທັງນັ້ນນະ, ແຕ່ຍັງທຸກບໍ່? ຍັງທຸກຢູ່ບໍ່? ລູກເວົ້າບໍ່ຟັງຄວາມນີ້ທຸກບໍ່? ທຸກຢູ່ເນາະ. ໂກດໝູ່ນີ້ທຸກບໍ່? ຍັງທຸກຢູ່. ໂອ້ ສະແດງວ່າທານນີ້ ມັນເປັນບຸນກໍຈິງເດ້ນີ້, ມັນເປັນເຫດໃຫ້ມີຄວາມສຸກໃນອະນາຄົດກໍຕາມ, ແຕ່ຖ້າຫາກພວກເຮົາບໍ່ໄດ້ມີຄຸນນະທຳຢ່າງອື່ນເພີ່ມຂຶ້ນໄປກວ່າທານນີ້ນະ, ມັນກໍຍັງທຸກຢູ່. ແຖວບ້ານທ່າບົກນີ້ກໍຄືຊິມັກໃຫ້ທານຢູ່ເນາະ, ໃຫ້ຕະຫຼອດນະ ອາດຕະມາວ່ານະ. ແຕ່ວ່າກໍຄືວ່າ ຍັງລະບາຍອາລົມລົງເຟສບຸກຫຼາຍຄົນຢູ່ເນາະ, ແມ່ນບໍ່ແມ່ອອກສຸດ? ມັນໜ້າຈະມີຢ່າງໃດຢ່າງໜຶ່ງທີ່ມັນເຮັດໃຫ້ເຮົາມີຄວາມສຸກຂຶ້ນໄປກວ່າຫັ້ນ. ແມ່ນອີ່ຫຍັງລະ? ເຄີຍມີເລື່ອງລາວເກີດຂຶ້ນ, ອັນນີ້ຊິເລົ່າເລື່ອງສູ່ຟັງ. ມີພາມຄູ່ຜົວເມຍຢູ່ຄູ່ໜຶ່ງ, ຜົວເປັນມິດສາທິດຖິ, ມີຄວາມເຫັນຜິດ, ນັບຖືສາສະໜາພາຍນອກ. ເມຍນັບຖືພຸດທະສາສະໜາ ແລະ ເປັນພະໂສດາບັນ. ຄຳວ່າພະໂສດາບັນກໍຄືຜູ້ມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງແລ້ວ, ບໍ່ຫວັ່ນໄຫວ, ບໍ່ຄອນແຄນແລ້ວ. ແຕ່ວ່າຜົວນີ້ນັບຖືພວກນິຄົນ, ນັບຖືພວກທີ່ຊີ້ເປືອຍ. ປາກົດວ່ານາງຄົນນີ້ນີ້ນະ, ນາງພາມມະນີຄົນນີ້ນີ້ ແຕ່ລະມື້ ແຕ່ລະມື້ລາວກໍນຶກເຖິງຄຸນຂອງພະພຸດທະເຈົ້າ. ຄັນພາສາບ້ານເຮົາກໍອາດຈະເປັນພຸດໂທ ພຸດໂທຢູ່ເລື້ອຍໆຫັ້ນນະ. ແຕ່ລາວນີ້ຈົ່ມນະໂມ, ເຮັດອີ່ຫຍັງສະດຸດລົ້ມກໍນະໂມຕັດສະພະຄະວະໂຕ, ເຮັດອີ່ຫຍັງພາດໜ້ອຍໜຶ່ງກໍນະໂມຕັດສະພະຄະວະໂຕ. ຄັນແມ່ອອກອຸດກໍ ຮ່າ ຄັນແມ່ອອກອຸດເນາະ, ເຮົາບໍ່ມີດອກນະໂມຕັດສະ, ຮ່າມຶງເອີຍ. ຄັນເຮົາສະດຸດໃດ໋, ແຕ່ເພິ່ນສະດຸດນີ້ ເພິ່ນລະລຶກຄຳນີ້ຢູ່ຕະຫຼອດໃນໃຈຫັ້ນນະ ແມ່ນບໍ່? ເພິ່ນກໍເລີຍສະດຸດລົ້ມປຶບກໍນະໂມຕັດສະພະຄະວະໂຕ, ນະໂມຕັດສະພະຄະວະໂຕ. ມັນແປວ່າເດີມ ນະໂມຕັດສະນີ້ນະ, ນະໂມ ແປວ່າຄວາມນອບນ້ອມຂອງຂ້າພະເຈົ້ານີ້ນະ ຈົ່ງມີ ເພິ່ນວ່າ ຈົ່ງມີແກ່ໃຜລະ? ຕັດສະພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ແກ່ພະພຸດທະເຈົ້າ ຜູ້ເປັນພະອະລະຫັນ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ເທົ່ານີ້ແຫຼະ ໄອ້ຄຳວ່ານະໂມນີ້ນະ ຄືນອບນ້ອມ, ຂໍນອບນ້ອມ. ລາວກໍຢາກນອບນ້ອມພະພຸດທະເຈົ້າຢູ່ຕະຫຼອດເວລາເລີຍ, ລາວຮັກພະພຸດທະເຈົ້າເດ້. ລາວເປັນພະໂສດາບັນ. ຍາມໃດລາວກໍຈົ່ມນະໂມ ຍາມໃດກໍຈົ່ມນະໂມ ຜົວພັດບໍ່ມັກນີ້ນະ ດຽວນີ້ ຜົວບໍ່ມັກ. ເປັນແບບນີ້ບໍ່ ຜົວພວກເຮົາກໍໄດ້ ກໍບໍ່ແນ່ເນາະ ບາງຄົນກໍອາດຈະບໍ່ເປັນ ບາງຄົນກໍ ໂອ້ຍ ເຈົ້າກໍຢ່າຈົ່ມຫຼາຍດູເຖົ້າເອີຍ ກໍຈົ່ມແນວອື່ນເດີດູ ກໍຊິວ່າແລ້ວ ຄັນລຳຄານແມ່ນບໍ່? ອັນນີ້ຄືກັນ ຜົວລາວກໍບໍ່ມັກ ໄປຮ້າຍລາວ ຢ່າຈົ່ມໄດ້ບໍ່ ອັນນະໂມນີ້ນະ ວ່າຊັ້ນ. ບໍ່ໄດ້ ເຈົ້າຊິເຮັດຈັ່ງໃດກໍເຮັດ ຂ້ອຍຊິຈົ່ມ ລາວວ່າ. ຜົວກໍຢາກໃຫ້ທານ ແຕ່ວ່ານັບຖືນັກບວດພາຍນອກເດ້ເນາະ ກໍເລີຍໄປນິມົນພະອະລະຫັນເພິ່ນມາ 500 ອົງພຸ້ນເດ້. ພະອະລະຫັນຂອງເພິ່ນນີ້ຄືພວກຊີເປືອຍ ບໍ່ນຸ່ງໂສ້ງ ບໍ່ນຸ່ງເສື້ອອີ່ຫຍັງຫັ້ນນະ ເພິ່ນເອີ້ນວ່ານຸ່ງລົມຫົ່ມຟ້າ ເຂົາວ່ານະ. ແຕ່ຂໍເມຍ ມື້ໃດກໍຕາມ ເຈົ້າເວົ້າກະຢ່າເທາະ ແຕ່ມາມື້ອື່ນນີ້ຂ້ອຍນິມົນເພິ່ນມານີ້ ເຈົ້າຢ່າຈົ່ມນະໂມໄດ້ບໍ່ ວ່າຊັ້ນ. ໄດ້ ເມຍກໍບອກວ່າໄດ້ ຂ້ອຍຊິພະຍາຍາມ ຄັນຂ້ອຍໄດ້ຍິນເຈົ້າຈົ່ມນະໂມ ຂ້ອຍຊິຕັດລີ້ນເຈົ້າໂລດ ເພິ່ນວ່າ ຊິຂ້າເຈົ້າຖິ້ມໂລດແຫຼະ ມື້ອື່ນນີ້ນະ ວ່າຊັ້ນ. ອ້າວ ໄດ້ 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 ຊິພະຍາຍາມ. ກໍນິມົນພະອະລະຫັນມາແລ້ວ ເດີ່ນເຮືອນເພິ່ນກວ້າງເດ້ເນາະ ແລ້ວກໍເຮັດຊຸ້ມເຮັດກາງເຕັນເຕັມເລີຍ ພະອະລະຫັນຂອງເພິ່ນ 400-500 ອົງ ອະລະຫັນເກ້ນະ ອະລະຫັນປອມ ພວກນັກບວດນອກສາສະໜານັ້ນແຫຼະ. ກໍຂໍໃຫ້ເມຍໄປຊ່ອຍ ເມຍກໍໄປຊ່ອຍຕັກອາຫານຖວາຍ ເພິ່ນກໍເຮັດຕາມຄຳສັ່ງຂອງຜົວ ບໍ່ເຮັດກໍບໍ່ໄດ້ ຜົວຮ້າຍ. ປາກົດວ່າຕັກອາຫານໄປ ຕັກໄປ ຕັກໄປ ຈອງມັນຫຼຸດມື ສັນຊາດຕະຍານເກົ່າມັນກໍມາເນາະ ນະໂມຕັດສະພະຄະວະໂຕ ເພິ່ນວ່າ ຮ້ອງຂຶ້ນບັກດັງໆ. ໄອ້ພວກອັນນັກບວດນອກສາສະໜານະ ລຸກຂຶ້ນດຶກຖ້ວຍອາຫານຖິ້ມເລີຍ ຫຼອກລວງກູມາພວກນີ້ນີ້ນະ ວ່າຊັ້ນ. ນັບຖືພະພຸດທະເຈົ້າ ນັບຖືສະມະນະໂຄດົມ ຫຼອກລວງເຮົາມານີ້ ວ່າຊັ້ນ. ລຸກໜີໝົດເລີຍ 500 ອົງ. ໂອ້ ເປັນຈັ່ງໃດລະບັດນີ້ຜົວ ເຫຼືອໃຈບໍ່? ຊິຂ້າເມຍຖິ້ມກ່ອນນາ ຊິຂ້າໄປຂ້າບໍ່ໄດ້ ບັດເຮັດຈັ່ງໃດເມຍຕົວເອງ ຈັກຮ້າຍຈັກດ່ານານາປະການແລ້ວເນາະ. ມັນ ເຈົ້ານັບຖືລາວຫຍັງກະເດຍກະດໍກວ່າອັນພະສະມະນະໂຄດົມນີ້ ເບິ່ງດູ ຂ້ອຍຊິໄປຮ້າຍໄປດ່າລາວຈັກບາດກ່ອນນະ ວ່າຊັ້ນ. ເພິ່ນລຸກໄດ້ຈາກເຮືອນ ເພິ່ນກໍຄຽດໃຫ້ເມຍ ແຕ່ຊິໄປຮ້າຍພະພຸດທະເຈົ້າເບິ່ງແມ້ ແບບນີ້ກໍມີເນາະ. ແລ້ວກໍຟ້າວເຂົ້າໄປວັດເດ້ ຟ້າວເຂົ້າໄປວັດໄປຮອດ ກໍໄປຖາມໄປໄຖ່ໜ້ອຍໜຶ່ງ ຢາກຈະໄປດ່າພະພຸດທະເຈົ້າ ຢາກຈະໄປຂ້າພະພຸດທະເຈົ້າວ່າຊັ້ນເຖາະໄປ. ກໍເລີຍຖາມກັນ ທ່ານພະໂຄດົມ ບຸກຄົນຂ້າອີ່ຫຍັງຈຶ່ງນອນເປັນສຸກ? ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ທ່ານພະໂຄດົມສັນລະເສີນການຂ້າອີ່ຫຍັງອັນເປັນທຳຢ່າງເອກ? ໄປຖາມພະພຸດທະເຈົ້ານະ. ກິງສຸ ຄັດຕະວາ ສຸຂັງ ເສຕິ ກິງສຸ ຄັດຕະວາ ນະ ໂສຈະຕິ. ເຮົາຖາມມັນນະ ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ຂ້າອີ່ຫຍັງຈຶ່ງນອນເປັນສຸກ? ພະຜູ້ມີພະພາກເຈົ້າກໍເລີຍຕອບລາວວ່າ ໂກທັງ ຄັດຕະວາ ສຸຂັງ ເສຕິ ໂກທັງ ຄັດຕະວາ ນະ ໂສຈະຕິ. ເອກັສສະ ໂກທັສສະ ວິສະມູລະສະ ມະທຸລັກຄັສສະ ພາມມະເນ ວະທັງ ອະລິຍາ ປະສັງສັນຕິ ຕັງ ຫິຕະວາ ນະ ໂສຈະຕິ. ບຸກຄົນຂ້າຄວາມໂກດເສຍໄດ້ ຍ່ອມບໍ່ເສົ້າໂສກ, ຂ້າຄວາມໂກດເສຍໄດ້ ຍ່ອມນອນເປັນສຸກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດ ອັນມີຍອດຫວານແຕ່ມີຮາກເປັນພິດ. ບຸກຄົນໃດກໍຕາມຂ້າຄວາມໂກດນັ້ນໄດ້ແລ້ວ, ເຂົາຍ່ອມບໍ່ເສົ້າໂສກ. ໃຫ້ທານຫຼາຍໂກດໝູ່ນີ້ທຸກບໍ່? ພໍ່ແມ່ອອກຄິດວ່າທຸກບໍ່? ທຸກແມ່ນບໍ່? ລ່ຳລວຍແລ້ວໂກດໝູ່ຢູ່ນີ້ທຸກຫຼືທຸກ? ທຸກຄືເກົ່າ. ມີສຸຂະພາບດີ ໂກດໝູ່ຢູ່ນີ້ສຸກຫຼືທຸກ? ທຸກ. ເພາະສະນັ້ນເນາະ ສະແດງວ່າແຄ່ໃຫ້ທານນີ້ມັນບໍ່ພໍແລ້ວເດ້ນີ້ເດ້. ແຄ່ໃຫ້ທານແລ້ວມັນບໍ່ພໍແລ້ວ. ເຮັດຈັ່ງໃດໃຈເຮົາຈະດີຂຶ້ນນີ້? ມັກໂກດບໍ່ແມ່ອອກຂັນໄຊ? ຮະ? ໂກດລູກ ໂກດເຕົ້າ ໂກດຮ້ອນ ໂກດໜາວຢູ່ນີ້. ໂກດ ທຸກ ໂກດຕອນໃດທຸກຕອນນັ້ນ ໂກດຕອນໃດທຸກຕອນນັ້ນແຫຼະ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ມານົບເອີຍ, ບຸກຄົນບາງຄົນໃນໂລກນີ້ ເປັນຜູ້ມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນແມ້ພຽງເລັກນ້ອຍກໍໂກດເຄືອງ, ຜູກໂກດພະຍາບາດມາດຮ້າຍ, ສະແດງອາການແຄ້ນເຄືອງໃຫ້ປາກົດ. ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກ. ໂທດຢ່າງເບົາທີ່ສຸດຂອງຄວາມເປັນຜູ້ມັກໂກດນັ້ນ ຍ່ອມເຮັດບຸກຄົນນັ້ນ ຖ້າຫາກເຂົາກັບມາເກີດເປັນມະນຸດອີກ, ເຂົາຍ່ອມເປັນຜູ້ມີຜິວພັນວັນນະບໍ່ຜ່ອງໃສ ບໍ່ງົດງາມ, ຂີ້ຮ້າຍ ຂີ້ຮ້າຍ, ໜ້າແຫຼ້ໆຢູ່ແຫຼະ ຢ່າງສຸດ. ໂກດຫຼາຍໆເດີ, ຄັນຜູ້ໃດຢາກໜ້າແຫຼ້ເດີ ໂກດດຸໆ. ປັດຈຸບັນກໍໜ້າແຫຼ້ແລ້ວເດ້. ລະໂລກນີ້ໄປແລ້ວ ເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກ, ກັບມາສູ່ໂລກນີ້ອີກໃນອັດຕະພາບຕໍ່ໄປ, ຂີ້ຮ້າຍ ທ້າຍເປ ຈັກຂີ້ທູດພູດທັງ ຈັກຕົກກະ ຈັກຂຶ້ນຟ້າ. ໂອ້ຍ ເບິ່ງກໍບໍ່ໄດ້. ເຄີຍເຫັນບໍ່ ຂີ້ຄັນຄາກອະ? ແນວນັ້ນແຫຼະ. ເຄີຍມີເນາະ ຄົນໄປໂກດ ໂກດຫຼາຍນະ. ເຄີຍໄດ້ຍິນບໍ່ເລື່ອງນາງປັນຈະປາປີ? ໄດ້ຍິນບໍ່? ນາງປັນຈະປາປີ ແປວ່າຜູ້ມີບາບຫ້າປະການ. ຟັງເລື່ອງລາວເຂົາແລ້ວ ລະເອົາໄປເຮັດຕາມເດີ ແມ່ຄັນໄຊເດີ. ມີພະປັດເຈກະພຸດທະເຈົ້າ. ພະປັດເຈກະພຸດທະເຈົ້ານີ້ນະ ເພິ່ນໄປບິນທະບາດ ຢາກໄດ້ດິນໜຽວ, ເພິ່ນບໍ່ຂຸດດິນແລ້ວເດ້. ເພາະວ່າພະນີ້ຂຸດດິນເປັນອາບັດປາຈິດຕີເນາະ, ເພິ່ນບໍ່ຂຸດດິນແລ້ວ. ເພິ່ນກໍເລີຍໄປບິນທະບາດ ຢາກໄດ້ດິນໜຽວໄປສາບກຸຕິ, ກຸຕິເພິ່ນແຕກ. ນາງອັນນັ້ນກໍຖາມ ມາເຮັດຫຍັງ? ເພິ່ນບໍ່ໄດ້ເຫຼື້ອມໃສເນາະ. ອາດຕະມາມາບິນທະບາດດິນໜຽວ. ໂອ້ຍ ສ່ຳດິນໜຽວນີ້ກໍມາບິນທະບາດວະ ລາວວ່າ. ລາວໄປປັ້ນດິນໜຽວໃຫ້ ກໍໄປຖິ້ມລົງບາດ ເອົາໄປ. ໄຫ້ຢູ່ໄດ໋ ແຕ່ວ່າໄຫ້ແບບໂກດ. ຫຼັງຈາກລາວຕາຍຈາກໂລກນັ້ນແລ້ວ ໄປເກີດເປັນມະນຸດຂຶ້ນມາ, ຕາລາວບໍ່ຄືໝູ່. ລອງຄິດເອົາເດີ, ຕາພວກເຮົານີ້ເປັນແບບນີ້, ແຕ່ຕາລາວບໍ່ຄືໝູ່. ດັງພວກເຮົາເປັນແບບນີ້, ດັງລາວບໍ່ຄືໝູ່. ປາກພວກເຮົານີ້ເປັນແບບນີ້, ແຕ່ປາກລາວບໍ່ຄືໝູ່. ແຂນຂາຄົນປົກກະຕິເປັນແບບນີ້, ແຕ່ແຂນຂາເຂົາບໍ່ຄືໝູ່. ຄິດເອົາເນາະ, ຕາຫຼິວ, ຕາຫຼິວ, ດັງວືບ, ປາກແຫວ່ງ, ແຂນຄົດ, ຂາໂຄ້ງ. ເປັນຕາເບິ່ງບໍ່? ບໍ່ເປັນຕາເບິ່ງ. ແຕ່ຜູ້ໃດກໍຕາມໄປຈັບຖືກໂຕລາວ ຕ້ອງມັກລາວທັນທີເລີຍ. ລາວເລີຍໄດ້ເປັນມະເຫສີຂອງພະລາຊາສອງເມືອງ. ເບິ່ງແມ, ຂີ້ຮ້າຍບໍ່ຂີ້ຮ້າຍອະ? ປາກເວິກ, ດັງແຫວ່ງ, ຕາຫຼິວ, ຜິວດຳ, ແຂນຄົດ, ຂາໂກ່ງ, ແຕ່ວ່າເປັນມະເຫສີຂອງພະລາຊາສອງເມືອງ. ເອົາບໍ່ລະ ແມ່ອອກນົກອະ? ຢາກໄດ້ຢູ່ບໍ່ແບບນັ້ນນະ? ເປັນມະເຫສີພະລາຊາສອງເມືອງພຸ້ນເດ້. ບໍ່ໄຫວດອກເນາະ. ແຕ່ວ່າອານິສົງມັນເປັນແບບນັ້ນເດ້. ອານິສົງຂອງການທີ່ລາວໃຫ້ທານດິນໜຽວ ເປັນເຫດໃຫ້ລາວໄດ້ເປັນມະເຫສີຂອງພະລາຊາ, ລ່ຳລວຍ, ມີຜິວພັນ ໜ້າສຳຜັດຖືກຕ້ອງພ້ອມ. ແຕ່ວ່າລາວໂກດອະ ເຮັດໃຫ້ຜິວພັນວັນນະລາວບໍ່ຜ່ອງໃສ ບໍ່ງົດງາມ. ບໍ່ຜ່ອງໃສ ບໍ່ງົດງາມເລີຍ. ຄັນເຮົາບໍ່ມັກຕົວບໍ່ດີ ເຮົາກໍຕ້ອງງົດເວັ້ນຕົວບໍ່ດີນັ້ນ. ພະຍາຍາມລົດຄວາມໂກດ, ລົດຄວາມໂກດລົງ. ໂກດສາມີ, ໂກດພັນລະຍາກໍຕາມແຫຼະ, ໂກດລູກ, ໂກດເຕົ້າ, ໂກດພໍ່, ໂກດແມ່, ໂກດໝູ່, ໂກດພວກກໍຕາມ, ຕ້ອງໄດ້ລົດລົງເດ້. ຄັນບໍ່ລົດນີ້ ເກີດມາຊາດໃດພວກເຮົາຂີ້ຮ້າຍ. ປັດຈຸບັນພວກເຮົາກໍທຸກ. ຫຼາຍໆຄົນນອນບໍ່ຫຼັບເພາະຄວາມໂກດ, ນອນບໍ່ຫຼັບ, ກິນເຂົ້າບໍ່ໄດ້ ເພາະຄວາມໂກດນີ້ນະ. ມັນຕ້ອງຫາບ່ອນລະບາຍເດ້ບັດນີ້ເນາະ. ບາງເທື່ອກໍຕ້ອງລະບາຍກັບໝູ່, ບາງເທື່ອກໍຕ້ອງລະບາຍກັບພວກ, ບາງເທື່ອກໍຕ້ອງລະບາຍກັບລູກກັບເຕົ້າ. ມັນຄັບແຄ້ນໃຈຫັ້ນນະ. ບາງຄົນຕ້ອງຕັດອະໄວຍະວະຕົວເອງຖິ້ມ ແມ່ນບໍ່? ໂກດຫຼາຍ. ບາງຄົນຕ້ອງໃຊ້ເຊືອກຜູກໄວ້ເທິງຄື ແຂນຄໍຕາຍ. ບາງຄົນຕ້ອງຂ້າຄົນອື່ນ. ເຫັນບໍ່ ຂ່າວເຂົາອອກຫັ້ນນະ, ຂ້າລູກ ຂ້າເຕົ້າ ຂ້າເມຍ ແລ້ວກໍຂ້າຕົວເອງຕາຍຕາມໄປນຳ. ຍ້ອນຫຍັງນີ້? ຄວາມໂກດ, ຄວາມໂກດເປັນເຫດ. ອັນທີ່ພວກເຮົາຜິດປ້ອງຕ້ອງຖຽງກັນຊຸມື້ນີ້ ໂອ້ຍ ບໍ່ຕ້ອງເວົ້າຮອດດອກ, ກໍຍ້ອນຄວາມໂກດທັງນັ້ນແຫຼະ. ດີບໍ່ຄວາມໂກດນີ້ນະ? ບໍ່ດີເນາະ ບໍ່ດີ. ຄົນລວຍກໍຍັງທຸກ ຄົນມີຍົດໃຫຍ່ໄມ້ເຕກໍຍັງທຸກ ມີສຸຂະພາບພະລານາໄມດີກໍຍັງທຸກ ຫາກຄວາມໂກດນີ້ຍັງມີຢູ່. ພວກເຮົາບໍ່ຢາກທຸກ ພວກເຮົາກໍຕ້ອງມາບຳບັດຄວາມໂກດບັດນີ້. ເຮັດແນວໃດຄວາມໂກດມັນຈະຫຼຸດລົງບັດນີ້? ເມດຕາເນາະ. ເຂົ້າໃຈຄຳວ່າເມດຕາບໍ່? ເມດຕາຄືຫຍັງ? ເມດຕານີ້ນະ ຄວາມເປັນເໝືອນມິດ ຄືຄວາມຮັກແພງ ມີແຕ່ຄວາມຮັກແພງໃຫ້ໝູ່. ນຶກເຖິງຜູ້ໃດກໍຂໍໃຫ້ເຈົ້າມີຄວາມສຸກເດີ ນຶກເຖິງຜູ້ໃດກໍຂໍໃຫ້ເຈົ້າມີຄວາມສຸກເດີ. ນຶກເຖິງໝູເຫັດເປັດໄກ່ກໍຕາມແຫຼະ ນຶກເຖິງຜີສາງນາງໄມ້ກໍຕາມ. ໄປບ່ອນໃດຢ້ານຜີໃຫ້ເຮັດແບບນີ້ເດີ ແມ່ອອກຄັນໄຊ. ໄປບ່ອນໃດຢ້ານຜີ ນຶກເຖິງຜີຫັ້ນແຫຼະ ຂໍໃຫ້ພວກເຈົ້າມີຄວາມສຸກ. ມື້ນັ້ນອາດຕະມາໄປນອນຢູ່ປ່າຊ້າ ບ້ານດົງຍາງ ຢູ່ເມືອງໜອງບົກ ແຂວງຄຳມ່ວນ. ແມ່ອອກກໍເລີຍຖາມ ອາຈານກ້ານອນໄດ້ຈັ່ງໃດ ໄປນອນກັບຜີ ໄປນອນຢູ່ປ່າຊ້າ ອັນຜີດິບຫັ້ນນະ. ໂອ້ຍ ບໍ່ກ້າຈັ່ງໃດກໍ ເຂົາຕາຍກ່ອນເຂົາກໍເປັນຜີກ່ອນຂ້ອຍ ຂ້ອຍຕາຍທີຫຼັງຂ້ອຍກໍໄປເປັນຜີຕາມຫຼັງເຂົາ ມັນກໍຊິເປັນຜີຄືກັນນີ້ນະ ຊິໄປຢ້ານເຂົາຫຍັງກໍ ດຽວນີ້ກໍເລີຍ ແຕ່ຄວາມຈິງເວລາເຮົາໄປໃສເຮົາກໍແຜ່ເມດຕາຫັ້ນນະ ກໍປາດຖະໜາຂໍໃຫ້ພວກເຈົ້າມີຄວາມສຸກເດີ ອະນຸໂມທະນາບຸນນຳຂ້ອຍເດີ. ມາກໍໄດ້ ແຕ່ຢ່າມາໃຫ້ຕື່ນ ຍ່າງມາເປັນໂຕດົງໆກໍມາໂລດ ແຕ່ຢ່າມາໃຫ້ຕື່ນ. ຄັນມາຫຼອນ ເອີຍ ຫ້ວຍເນາະ ຢ້ານແລ່ນກ່ອນຫັ້ນນະ ມັນຕົກໃຈ. ຄັນມາແບບບໍ່ຫຼອນນີ້ ຍ່າງມາດົງໆດົງໆ ເຮັດໜ້າເລະໆມາກໍບໍ່ຢ້ານຫັ້ນນະ ເນາະ. ກໍຊັ້ນເຮົາ ຄັນເຮົາແຜ່ເມດຕາໃຫ້ເຂົາ ເຂົາກໍບໍ່ເຮັດຫຍັງເດ້. ພະພຸດທະເຈົ້າໄດ້ບອກວ່າ ພິກຂຸທັງຫຼາຍ ອານິສົງຂອງການຈະເລີນເມດຕາມີຢູ່ 11 ປະການ. ຈື່ໄດ້ນີ້ໄດ໋. ມື້ນີ້ໃຫ້ຈື່ອານິສົງຂອງການຈະເລີນເມດຕາເດີ. ພິກຂຸທັງຫຼາຍ ອານິສົງຂອງການຈະເລີນເມດຕາມີຢູ່ 11 ປະການ. 11 ປະການມີຫຍັງແດ່? ໜຶ່ງ ຜູ້ຈະເລີນເມດຕາຍ່ອມນອນເປັນສຸກ ຫຼັບເປັນສຸກ. ຕ້ອງການນອນຫຼັບດີສະບາຍ ຈະເລີນເມດຕາ. ສອງ ຕື່ນເປັນສຸກ. ຕອນຕື່ນກໍບໍ່ໄດ້ລຸກຍາກ ບໍ່ໄດ້ບິດຄົງບິດຄີງຄືພວກເຮົາດອກ. ພວກເຮົາລະບິດໂອ້ຍໂອ້ຍຢູ່ກວ່າຊິລຸກໄດ້ແມ່ນບໍ່? ຄັນຜູ້ຈະເລີນເມດຕາລຸກສະບາຍ. ສາມ ບໍ່ຝັນຮ້າຍ. ຄົນຈະເລີນເມດຕາຈະບໍ່ຝັນຮ້າຍຈັກເທື່ອ ບໍ່ຝັນເຫັນຜີສາງນາງໄມ້ອີ່ຫຍັງດອກ. ເຂົາຝັນກໍຈະຝັນແຕ່ສິ່ງທີ່ດີໆເນາະ ຈະຝັນເຫັນແຕ່ສິ່ງທີ່ດີໆ ບໍ່ຝັນຮ້າຍ. ສາມ ເປັນທີ່ຮັກຂອງມະນຸດທັງຫຼາຍ ເປັນທີ່ຮັກຂອງມະນຸດທັງຫຼາຍກ່ອນ. ຊາວບ້ານຊາວເມືອງກໍຮັກຄົນຈະເລີນເມດຕານີ້ນະ. ຄັນເຂົາຮັກແລ້ວເຂົາເຮັດດີນຳບໍ່? ເຮັດດີນຳເນາະ. ຄັນເຂົາຊັງເດ້ ເຂົາບໍ່ເຮັດດີນຳເຮົາເດ້. ເຮົາຈະບໍ່ນຳສິ່ງທີ່ໜ້າປາດຖະໜາເຂົ້າມາຫາເຮົາ. ມັນເປັນທີ່ຮັກຂອງມະນຸດທັງຫຼາຍ. ຫ້າ ເປັນທີ່ຮັກຂອງອະມະນຸດທັງຫຼາຍ. ພວກຜີສາງນາງໄມ້ກໍຮັກ. ມັນຮັກມັນກໍບໍ່ທຳຮ້າຍແມ່ນບໍ່? ມັນກໍນຳແຕ່ສິ່ງທີ່ດີໆເຂົ້າມາຫາ ຄຸ້ມຄອງປ້ອງກັນດູແລພ້ອມ. ຫົກ ເທວະດາທັງຫຼາຍຮັກສາ. ຜູ້ໃດມັກຈະເລີນເມດຕາ ເທວະດາຮັກສາ. ໄປໃສກໍມີເທວະດາມາຮັກສາ. ຢາກໃຫ້ເທວະດາຮັກສາ ບໍ່ຕ້ອງໄປອ້ອນວອນຮ້ອງຂໍເຂົາ, ຈະເລີນເມດຕາໃຫ້ເຂົາ, ປາດຖະໜາແຕ່ຄວາມສຸກໃຫ້ເຂົາ. ເຈັດ ໄຟກໍຕາມ, ຢາພິດກໍຕາມ, ສາດຕາອາວຸດກໍຕາມ, ບໍ່ສາມາດທຳຮ້າຍຜູ້ມີເມດຕາໄດ້. ຄັນເຮົາຈະເລີນເມດຕາດີນີ້ນະ, ບໍ່ຈຳເປັນຕ້ອງມີຕະກຸດ, ບໍ່ຈຳເປັນຕ້ອງມີເຄື່ອງລາງຂອງຂັງ, ສາດຕາອາວຸດທຳຮ້າຍບໍ່ໄດ້, ຢາພິດທຳຮ້າຍບໍ່ໄດ້, ໄຟບໍ່ໄໝ້ອີກຕ່າງຫາກ. ອານິສົງຂອງການຈະເລີນເມດຕາ. ແປດ ຜູ້ຈະເລີນເມດຕານີ້ ຜິວພັນຜ່ອງໃສ, ຜິວໜ້າຜ່ອງໃສ. ພາສາບ້ານເຮົາເອີ້ນຫຍັງ? ອໍຣາຫວາ? ຮະ? ບໍ່ຕ້ອງໄປຫາຄຣີມມັນໜ້າເດ້ງໃຫ້ມັນຍາກ ແມ່ອອກສຸດ. ອໍຣາເກີດຂຶ້ນເອງ ຄັນຈະເລີນເມດຕາດີເນາະ. ເພິ່ນເລີຍບອກວ່າ ຜິວພັນຜ່ອງໃສເໝືອນໝາກຕານ, ເໝືອນໝາກຕານສຸກ. ເຄີຍເຫັນໝາກຕານສຸກບໍ່? ເຫຼື້ອມໆເນາະ, ຜ່ອງໆຫັ້ນນະ. ເນີ້ຍ ອານິສົງ. ຂໍ້ທີເກົ້າເດລະ ສະມາທິຕັ້ງໝັ້ນໄດ້ໄວ. ເວລາໄປຈະເລີນສະມາທິ ມັນກໍສະຫງົບງ່າຍ ຄັນຜູ້ຈະເລີນເມດຕາ. 10 ບໍ່ຫຼົງກະທຳກາລະ ຄືບໍ່ເລີຕາຍ. ເພິ່ນນີ້ນະ ບໍ່ເລີຕາຍແນ່ນອນ, ຕາຍບໍ່ກະວົນບໍ່ກະວາຍ. ໄອ້ຄົນທີ່ເລີຕາຍກໍຄືຄົນກະວົນກະວາຍເປັນທຸກ. ຄັນຈະເລີນເມດຕາດີບໍ່ເລີຕາຍ. ເມື່ອບໍ່ເລີຕາຍໄປໃສລະ? ມັນກໍເຂົ້າເຖິງສຸຄະຕິໂລກສະຫວັນ. ຫາກຈະເລີນຈົນໄດ້ຊານ, ພະພຸດທະເຈົ້າກໍບອກວ່າ ຫາກເຂົາຈະເລີນຈົນໄດ້ຊານ, ບໍ່ໄດ້ບັນລຸມັກຜົນນິບພານ, ບໍ່ໄດ້ບັນລຸອະລະຫັນ, ເຂົາຈະໄປເກີດໃນພົມມະໂລກ. ນີ້ເປັນອານິສົງຂອງການຈະເລີນເມດຕາ. ໄອ້ຂໍ້ອື່ນເຮົາບໍ່ວ່າດອກ, ເອົາຂໍ້ແລກໆຊະ. ຈະເລີນເມດຕາແລ້ວນອນເປັນສຸກນີ້ນະ, ນອນຫຼັບສະບາຍ, ຕື່ນກໍສະບາຍ, ບໍ່ຝັນຮ້າຍ, ເປັນທີ່ຮັກຂອງໝູ່, ເປັນທີ່ຮັກຂອງພວກອະມະນຸດ, ພວກເທວະດາ. ເທວະດາທັງຫຼາຍກໍຮັກສາ. ສ່ຳນີ້ກໍດີແລ້ວ ອາດຕະມາວ່າ. ດີບໍ່ແນວນີ້? ເຮົາຢາກໃຫ້ໝູ່ຊັງ ຫຼືຢາກໃຫ້ໝູ່ຮັກ? ຜູ້ໃດຢາກໃຫ້ໝູ່ຊັງຢູ່ນີ້? ບໍ່ມີ. ຢາກໃຫ້ໝູ່ຮັກ. ບໍ່ແມ່ນວ່າ ຮັກຂ້ອຍແດ່ເດີ, ບໍ່ມີທາງ. ຈະຕ້ອງມີຄວາມຮັກໃຫ້ໝູ່ກ່ອນ. ກໍຄື ຢ່າໄປໂກດໝູ່ຫັ້ນນະ. ມີແຕ່ນຶກເຖິງໝູ່ໄດ້ຍາມໃດກໍຂໍໃຫ້ມີຄວາມສຸກ. ຄົນຍ່າງກາຍໜ້າເຮືອນກໍຕາມ ຂໍໃຫ້ມີຄວາມສຸກ. ພະພຸດທະເຈົ້າເອີ້ນວ່າມະຫາກຸສົນເດີ້. ເປັນກຸສົນຊັ້ນເລີດ, ເປັນມະຫາກຸສົນເນາະ. ແລະຄົນທີ່ມີເມດຕານີ້ ສິ່ງທີ່ດີໆຈະໄຫຼເຂົ້າມາ, ສິ່ງທີ່ດີໆຈະໄຫຼເຂົ້າມາ. ການຊັ້ນພວກເຮົາກໍຕ້ອງພະຍາຍາມມີເມດຕາ. ຄວາມໂກດບໍ່ເກີດຂຶ້ນ, ນອນກໍສະບາຍ, ຕື່ນກໍສະບາຍ, ຢູ່ບ່ອນໃດກໍສະບາຍ, ມັນບໍ່ທຸກ. ຊຸມື້ນີ້ນະ ພວກເຮົາພະຍາຍາມສະແຫວງຫາ. ຖາມຕົວເອງເບິ່ງດູ ເຮົາສະແຫວງຫາຫຍັງຊຸມື້ນີ້? ຢາກໄດ້ເງິນແມ່ນບໍ່? ຢາກໄດ້ຍົດຖາບັນດາສັກ ຖືກບໍ່? ຖືກບໍ່ນີ້? ຖືກ. ຢາກໄດ້ຄຳສັນລະເສີນ ຖືກບໍ່? ເຮົາຕ້ອງການສິ່ງເຫຼົ່ານີ້ທັງໝົດ, ແຕ່ເຮົາລືມໄປວ່າ ເຮົາຕ້ອງການແທ້ໆຄືຄວາມສຸກ. ເຮົາຄິດວ່າເງິນຄຳກຳແກ້ວຈະເຮັດໃຫ້ເຮົາມີຄວາມສຸກ. ຊັບສົມບັດບ້ານຊ່ອງທີ່ດິນຈະເຮັດໃຫ້ເຮົາມີຄວາມສຸກ. ລົດລາງພາຫະນະ, ລາບຍົດສັນລະເສີນຈະເຮັດໃຫ້ເຮົາມີຄວາມສຸກ. ແຕ່ສຸດທ້າຍແລ້ວນີ້ນະ ມັນບໍ່ແນ່ເດ້. ບາງຄົນແຮ່ງມີແຮ່ງທຸກ, ແຮ່ງມີແຮ່ງທຸກ. ສັງເກດເບິ່ງເດີ້. ແຕ່ກ່ອນບໍ່ຄັນມີຫຼາຍປານໃດ, ໄປໃສກໍໄປນຳໝູ່ໄດ້. ພໍມີຂຶ້ນມາ ໂອ້ຍ ຄ້າແລ້ວ ເພິ່ນວ່າ ຄ້າຂາຍເຄື່ອງ ແມ່ນບໍ່ແມ່ອອກອຸດ? ໄປໃສກໍໄປຍາກຂຶ້ນເດ້ນີ້ດຽວນີ້. ສະນັ້ນ ເຮົາສະແຫວງຫາຄວາມສຸກເດ້, ແຕ່ເຮົາຄິດວ່າສິ່ງນັ້ນຈະມາເຕີມເຕັມຄວາມສຸກໃຫ້ເຮົາ, ເຮົາກໍເລີຍສະແຫວງຫາແຕ່ສິ່ງນັ້ນ. ອາດຕະມາກໍເລີຍມັກເວົ້າວ່າ ເຮົາລະຢາກໄດ້ຄວາມສຸກນອກໂຕເຮົາ, ມັນກໍເລີຍຍາກອະ, ມັນກໍເລີຍຍາກ. ຄັນເຮົາຢາກໄດ້ຄວາມສຸກແລ້ວເຮົາເອົາໃນໂຕເຮົານີ້ນະ, ມັນງ່າຍ. ແຄ່ເຈົ້າຄິດດີເປັນ ສຸກແລ້ວ ແມ່ນບໍ່? ຫິວເຂົ້າຢູ່ກໍສຸກ. ຄືຖ້າໄອ້ຈົວນ້ອຍແມ່ນລາວຄິດດີເປັນ, ຫິວເຂົ້າລາວກໍມີຄວາມສຸກ. ໂອ້ຍ ອາຈານຢ່າເວົ້າເທົ່າກັນເລີຍ ທຸກ ແຕ່ຊິວ່າຈັ່ງໃດ ຈົວນ້ອຍກໍໄດ້. ຄັນເຮົາພໍໃຈເນາະ ໄດ້ອີ່ຫຍັງກໍພໍໃຈ, ຢູ່ແບບໃດກໍພໍໃຈ, ບໍ່ມີຄວາມໂກດ, ບໍ່ມີຄວາມເຄືອງເກີດຂຶ້ນ, ມັນກໍສຸກ ແມ່ນບໍ່? ມັນກໍສຸກ. ຈັ່ງຊັ້ນເດີ ຄວາມສຸກຢ່າໄປສະແຫວງຫາໃນພາຍນອກຫຼາຍ. ໃຫ້ໃຊ້ຕົວເອງນີ້ນະ, ພາຍໃນຕົວເອງໃຫ້ມັນສຸກໄດ້, ຢູ່ບ່ອນໃດກໍໃຫ້ມັນສຸກໄດ້. ມີກໍສຸກໄດ້, ບໍ່ມີກໍສຸກໄດ້. ຢູ່ບ່ອນໃດ ເວລາໃດກໍໃຫ້ມັນສຸກໄດ້, ກໍຄືມີເມດຕາ. ປາດຖະໜາດີຕໍ່ຄົນອື່ນຢ່າງດຽວເລີຍ. ຂໍໃຫ້ຜູ້ນີ້ມີຄວາມສຸກ, ຂໍໃຫ້ຜູ້ນັ້ນມີຄວາມສຸກ. ເຫັນໝາຍ່າງກາຍກໍຂໍໃຫ້ເຈົ້າມີຄວາມສຸກ. ນຶກເຖິງເທວະບຸດເທວະດາໄດ້ກໍຂໍໃຫ້ເຈົ້າມີຄວາມສຸກ. ຂໍແຄ່ນຶກເຖິງຜູ້ໃດໄດ້ກໍຕາມ ຂໍໃຫ້ມີຄວາມສຸກ. ອັນນີ້ເອີ້ນວ່າເຈົ້າກຳລັງຈະເລີນກຸສົນ, ຈະເລີນບາລະມີຢູ່ ໂດຍທີ່ເຈົ້າບໍ່ໄດ້ເສຍອີ່ຫຍັງຈັກກີບ. ມາມື້ນີ້ຕ້ອງຊື້ຂະໜົມມາເດ້ນີ້, ເສຍຫາຍຫຼາຍເຕີບເດ້ນີ້ ເງິນນີ້ນະ, ແມ່ນບໍ່? ແມ່ນບໍ່ເນຍ? ໝົດໄປຫຼາຍກີບຢູ່ໃດ໋. ນີ້ບຸນປະເພດທານຍັງໄດ້ເສຍເດີ້, ເສຍເຂົ້າຂອງສະຫຼະໄປ. ແຕ່ບຸນປະເພດເມດຕາບໍ່ເລີຍ. ຢູ່ສວນຢູ່ຊ່ອນກະໄດ້, ຢູ່ເຮືອນຢູ່ຊານກະໄດ້, ຢູ່ທ່ານ້ຳກະໄດ້, ຢູ່ປ່າກະໄດ້, ຢູ່ບ່ອນໃດໄດ້ເບິດເລີຍ. ນີ້ເອີ້ນວ່າອານິສົງຂອງການຈະເລີນເມດຕາ. ມັນມີຄວາມສຸກໃນປັດຈຸບັນນຳ. ເກີດມາຊາດໃດໆ ພວກແມ່ອອກບໍ່ຂີ້ຮ້າຍ, ບໍ່ມີດອກອັນຮອຍຕີນກາໃຫຍ່ໆຄືພວກເຮົານີ້, ບໍ່ມີ. ຈະງາມແຕ່ນ້ອຍຈົນຮອດເຖົ້າເລີຍ. ເຄີຍໄດ້ຍິນເລື່ອງນາງວິສາຂາບໍ່? ນາງວິສາຂານີ້ນະ ອາຍຸ 120 ປີແມ່ອອກ, ອາຍຸລາວຍືນ. ຫຼານລາວນີ້ເກືອບເປັນ 100. ຫຼານລາວນີ້ນະ ເວລາຍ່າງໄປນຳກັນ ເບິ່ງບໍ່ອອກວ່າຜູ້ໃດຄືນາງວິສາຂາ. ໄອ້ຄວາມລາວງາມນີ້ນະ, ຜົມງາມ ຜິວງາມ ໄວງາມ ຊີ້ນງາມ ກະດູກງາມ ເລີຍເອີ້ນວ່າເບັນຈະກັນລະຍານີ. ພວກແມ່ອອກເຄີຍໄດ້ຍິນຄຳນີ້ບໍ່? ເບັນຈະກັນລະຍານີ ຫຼືວ່າປັນຈະກັນລະຍານີ ແປວ່າຜູ້ມີຄວາມງາມຫ້າປະການ. ຜົມລາວຈະງາມ ບໍ່ແຕກປາຍຄືພວກແມ່ອອກດອກ. ຜົມລາວນີ້ນະ ດຳໂຄ້ງຂຶ້ນອີກໃດ໋ ໜັກລົງມາແລ້ວກະໂຄ້ງຂຶ້ນ. ຜົມງາມ ຜິວກະງາມພ້ອມ. ຜິວພັນລາວບໍ່ຕ້ອງທານ້ຳມັນໃຫ້ ບໍ່ຕ້ອງທາເຄື່ອງສຳອາງໃຫ້ມັນຍາກ ມັນງາມນຽນໄປເລີຍເນາະ. ໄວງາມ ນີ້ແຫຼະ ອາຍຸ 100 ກວ່າປີແລ້ວ ຍັງເໝືອນກັບຫຼານອາຍຸ 16 ນີ້ ໄອ້ໄວຂອງລາວ. ເບິ່ງພວກເຮົາດູນີ້ 50-60 ຢ່ອນໝົດເລີຍ ແມ່ນບໍ່? ບໍ່ຄັນຮອດຊັ້ນນະອາຈານ 40 ປາຍກໍໄປແລ້ວນີ້ເນາະ ເພິ່ນວ່າ ຢ່ອນໝົດແລ້ວ. ເຮົາບໍ່ມີໄວງາມຄືລາວເດເນາະ. ແລະ ຊີ້ນງາມແມ່ນຫຍັງຊີ້ນງາມອະ? ຮິມສົບລາວ ບໍ່ໄດ້ໄປສີດໂບທົງໂບທັອກໃຫ້ມັນຍາກ. ໄອ້ຮິມສົບລາວງາມນຽນ ບໍ່ຕ້ອງທາລິບສະຕິກອີກແມ່ອອກ ເໝືອນໝາກກະດອມສຸກ ເໝືອນໝາກຕຳນິນສຸກຢູ່ຕະຫຼອດເລີຍ. ໄອ້ປາກຂອງລາວນີ້ນະ ລາວເລີຍຊື່ວ່າເປັນຜູ້ມີຊີ້ນງາມ ແລະ ກະດູກງາມ. ກະດູກໝາຍເຖິງແຂ້ວ ແຂ້ວຂອງລາວງາມ ງາມ ງາມຈົນໃສພຸ້ນນະ ອັນແຂ້ວຫັ້ນນະ ລຽບນຽນໃສຢູ່ເລີຍ. ພວກເຮົາລະເຫຼືອງເອີເຮີຢູ່ພວກເຮົາ ແມ່ນບໍ່? ໂດຍສະເພາະຕອນເພິ່ນໄປທາເຄື່ອງສຳອາງໃສ່ໜ້າເພິ່ນຫຼາຍໆ ມາທຽບກັບແຂ້ວເພິ່ນລະຄົນລະໂທນເລີຍ. ຂໍອະໄພເດີ ຖືກຜູ້ໃດກໍຢ່າເດີ ເວົ້າຕາມຄວາມເປັນຈິງ. ໜ້າຂາວເປິນໆ ແຂ້ວເຫຼືອງເອີເຮີ. ບໍ່ງາມຄືນາງວິສາຂາ. ນາງວິສາຂາມັນກົມກືນກັນໄປເບິດເດເນາະ ງາມ ງາມໄປເບິດເລີຍ. ຍ້ອນຫຍັງລາວຈັ່ງງາມແບບນັ້ນນະ? ລາວຖວາຍທານພວກເສື້ອຜ້າ ແລະ ແຂງແຮງພ້ອມ ເພາະມັກໃຫ້ຢາເປັນທານ ມັກທຳຄວາມສະອາດຫ້ອງນ້ຳວັດວາອາຮາມເດ້. ປັດກວາດ ບໍ່ແມ່ນມາລະຖິ້ມຂີ້ເຫຍື້ອໃສ່ຊ້ຳເດ້ ບໍ່ໄດ້ເດ້. ເບິ່ງມື້ເຊົ້ານີ້ພາອ້າຍຈົວນ້ອຍເຂົາເຈົ້າເກັບຂີ້ເຫຍື້ອ ໂອ້ ເກືອບຊົ່ວໂມງໜຶ່ງຢູ່ທາງທ່ານີ້. ຂີ້ຮ້າຍລະຄົນແບບເນີ້ຍ ເກີດມາຊາດໃດຈະຂີ້ຮ້າຍມາຖິ້ມຂີ້ເຫຍື້ອໃສ່ວັດອະ. ລະວັງເດີ ເຫັນຂີ້ເຫຍື້ອຕ້ອງເກັບບາດນີ້ ເກັບ ເກັບ ເກັບໂລດ. ອະທິຖານເກີດມາຊາດໃດ ຂໍໃຫ້ຂ້ອຍຜູ້ງາມ ອຸປະສັກອັນຕະລາຍໃດໆ ຢ່າມີແກ່ຂ້າພະເຈົ້າ ວ່າຊິເກັບຂີ້ເຫຍື້ອແຕ່ລະເທື່ອ ເຫັນບໍ່? ເກີດມາຊາດໃດກໍຈະຜູ້ງາມ ແລະ ທີ່ສຳຄັນກໍຄືບໍ່ໂກດ. ລາວບໍ່ມັກໂກດໃຜເດ້ເນາະ. ຄວາມໂກດເກີດຂຶ້ນ ລາວກໍຟ້າວລະງັບ ໂກດແລ້ວຕ້ອງຢຸດ ຢຸດໄວໆ ຢຸດໄວໆ. ລາວເກີດມາຊາດໃດລາວເປັນຜູ້ງາມ. ອັນຊັ້ນອານິສົງຂອງຄວາມບໍ່ໂກດມັນດີແບບນີ້ນະ. ຄັນຂ້າຄວາມໂກດໄດ້ຈະນອນເປັນສຸກ, ຂ້າຄວາມໂກດໄດ້ຈະບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍ, ພະໂສດາບັນ, ສະກະທາຄາມີ, ອະນາຄາມີ, ພະອະລະຫັນ, ພະພຸດທະເຈົ້າທັງຫຼາຍຄືກັນ, ສັນລະເສີນການຂ້າຄວາມໂກດທີ່ມີຍອດຫວານ, ມີຮາກເປັນພິດ. ຕອນໂກດກໍເໝືອນຈະພໍໃຈໃນການໂກດນັ້ນແຫຼະ, ແຕ່ວ່າມັນສົ່ງຜົນເປັນທຸກ, ເອີ້ນວ່າມີຍອດເປັນພິດ. ຜູ້ໃດຂ້າຄວາມໂກດໄດ້ແລ້ວຍ່ອມບໍ່ເສົ້າໂສກ. ພາມຄົນນີ້ຟັງທຳຈົບລົງ ເຫຼື້ອມໃສພະພຸດທະເຈົ້າທັນທີເລີຍ. ຈະໄປດ່າພະພຸດທະເຈົ້າເດ້ນີ້, ຈະໄປດ່າ ຈະໄປຮ້າຍ ຈະໄປທຳລາຍພະພຸດທະເຈົ້າ. ຟັງເພິ່ນເວົ້າຫຍໍ້ໆຈົບລົງ, ຂ້າແຕ່ພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍຂະໜາດ, ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງຊົງສະແດງທຳໂດຍປະການຕ່າງໆ ເໝືອນກັບຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ, ຫຼືເໝືອນຄົນຜູ້ສ່ອງປະທີບໃນທີ່ມືດ ດ້ວຍຫວັງວ່າຜູ້ມີຕາດີຈະເຫັນຮູບໄດ້. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ, ຂໍພະອົງຈົ່ງຊົງຈຳວ່າ ຂ້ານ້ອຍເປັນຜູ້ເຖິງພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີວິດ. ເມືອຄອບເມຍ ອອກບວດບັນລຸເປັນພະອະລະຫັນ. ເບິ່ງໄໝ? ບໍ່ງ່າຍເດ້ນີ້ເນາະ. ໄດ້ຍິນໄດ້ຟັງທຳແລ້ວ ມັນແມ່ນເດ້ນີ້, ມັນມີເຫດມີຜົນຂຶ້ນເດ້ນີ້. ມັນເຊົາໂກດ, ເຊົາໂກດແລ້ວກໍເຊົາທຸກເນາະ. ອັນຊັ້ນເນາະ, ໃຫ້ທານບໍ່ພໍເດີ, ໃຫ້ທານແລ້ວຍັງບໍ່ພໍ. ໃຫ້ທານດີບໍ່? ດີຫຼາຍ, ດີຫຼາຍແລ້ວ, ແຕ່ບໍ່ພໍ. ສີນຕ້ອງມານຳບາດນີ້, ພາວະນາຕ້ອງມີພ້ອມ, ເມດຕາ, ໂດຍສະເພາະພວກເຮົາຢູ່ຮ່ວມກັນໃນສັງຄົມນີ້ນະ, ເຮົາ ຮົາຕ້ອງມີເມດຕາໃຫ້ກັນຫຼາຍໆ ແລ້ວຈະບໍ່ທະເລາະ ບໍ່ເບາະແວ້ງກັນ ຈະມີແຕ່ຄວາມສຸກ. ຄັນວ່າທຸກຄົນໃນເຮືອນມີເມດຕາຕໍ່ກັນ, ຄົນໃນເຮືອນນັ້ນມີຄວາມສຸກ. ຄົນໃນບ້ານໃນເມືອງ, ຄົນໃນໝູ່ໃນຄະນະດຽວກັນ ມີເມດຕາຕໍ່ກັນ, ມີແຕ່ຄວາມຜາສຸກ, ຈະບໍ່ມີການຂ້າຟັນລັນແທງກັນ, ບໍ່ມີການລັກຂະໂມຍກັນ, ບໍ່ມີການປະພຶດຜິດໃນກາມ, ບໍ່ມີການເວົ້າຕົວະເວົ້າສໍ່ສຽດເປັນຕົ້ນເລີຍ. ດີບໍ່ແບບນີ້? ດີເນາະ? ດີແລ້ວ ພວກເຮົາຕ້ອງມີບໍ່ນີ້? ຕ້ອງມີ. ມື້ນີ້ກໍຈະບໍ່ເວົ້າອີ່ຫຍັງຫຼາຍເດີ ເນື່ອງຈາກວ່າແດດຮ້ອນ, ຜູ້ທາງຫຼັງກໍໄຄດອກ ມີຮົ່ມ, ແຕ່ຜູ້ທາງໜ້ານີ້ແຫຼະເນາະ ມັນຮ້ອນ, ຂໍອະໄພນຳ. ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍພາຍມາກ, ກໍຂໍຈົບການກ່າວທຳມະລົງພຽງເທົ່ານີ້. ບຸນໃດກຸສົນໃດທີ່ຍາດໂຍມໄດ້ເຮັດແລ້ວ, ອາດຕະມາກໍຂໍອະນຸໂມທະນາບຸນນຳ. ອາດຕະມາເອງໄດ້ເຮັດບຸນອັນໃດອັນໜຶ່ງ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ກໍຂໍແບ່ງບຸນທັງໝົດໃຫ້ຍາດໂຍມ ຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ບຸນກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.